ຽນແດ່ ໂຮງຮຽນຫຼັງທີ່ໄດ້ສ້າງຕັ້ງຂຶ້ນມານີ້ ມັນກໍມີການຊຸດໂຊມເປ່ເພ ໂດຍ ຫຼາຍຢ່າງ ຈົນວ່າ ແມ່ນ ບໍ່ສາມາດຈະສິດສອນໄດ້ໃນລະດູຝົນພຸ້ນແຫຼະ. ແຕ່ກ່ອນຮົ່ວແລ້ວນະ ໂຮງຮຽນນີ້ເນາະ ແມ່ນ ຢູ່ດ້ານຫຼັງນີ້ແຫຼະພີ່ນ້ອງເນາະ. ເມື່ອກ່ອນກໍໂຮງຮຽນຫຼັງດັ່ງກ່າວນີ້ກໍຊິຕັ້ງຢູ່ທາງຈຸດທິດຕາເວັນອອກຂອງບ້ານ ແຕ່ອີງໃສ່ສະພາບຄວາມເປັນຈິງແລ້ວ ໂຮງຮຽນກໍຊຸດໂຊມ ແລ້ວກໍພື້ນທີ່ໃນການປຸກສ້າງຫັ້ນມັນກໍຄັບແຄບ ໂດຍ ມັນກໍເປັນທົ່ງນາ ໂດຍ ກໍເລີຍຊາວບ້ານພ້ອມໃຈກັນຕັດສິນໃຈມາປຸກສ້າງຢູ່. ອັນນີ້ຫາມມາບໍ່ ຫຼືວ່າ ຫາມ ຫາມມາແຕ່ພຸ້ນເນາະ? ແມ່ນ ໂອ້ ໃຊ້ຄົນເບິດໝູ່ບ້ານເລີຍບໍ່? ແມ່ນໆ ໂດຍຄວາມສາມັກຄີກັນນີ້ແຫຼະ ອະນຸບານເນາະ ຫຼັງຂອງບ້ານນີ້ກໍນີ້ແຫຼະ ນີ້ທີ່ເຫັນນີ້. ໂອ້ ຕໍ່ກັນນີ້ບໍ່? ນີ້ເດ້ ນີ້ ນີ້ ໂອ້ ບ່ອນເດັກນ້ອຍຫຼິ້ນນີ້. ອະນຸບານບໍ່ໂຕນີ້? ໂອ້ ໄປເບິ່ງວ່າອະນຸບານນະ ເອົາ ໂຮງຮຽນອະນຸບານເນາະນີ້ ມັນເປັນກະຕ໊ອບເລີຍເດ້ນີ້ເນາະ ພີ່ນ້ອງເອີຍ ຄູອາຈານນີ້ຈັກຄົນສອນຢູ່ນີ້ນີ້? ມີສີ່ຄົນ ມີສີ່ຄົນ. ແມ່ນ ອຸປະກອນຂອງໂຮງຮຽນອະນຸບານ ມີແຕ່ກ້ອງໜ່ວຍໜຶ່ງ. ໂອ້ ມີກະດານ ອຸປະກອນ ທາງໂຮງຮຽນນີ້ກໍເປ່ເພຄືທີ່ເຫັນນີ້ແຫຼະ. ໂອ້ຍ ເຮົາຄິດວ່າສາລາພັກເຊົານີ້ ບໍ່ແມ່ນເນາະນີ້ ມັນເປັນໂຮງຮຽນເນາະ ອະນຸບານເນາະ. ອະນຸບານ ໂອ້ ແລ້ວ ປົກກະຕິນີ້ ອະນຸບານນີ້ເອົາມາພັກໄດ້ຈັກຄົນນີ້? ຢູ່ນີ້ບໍ່? ແມ່ນ. ຢູ່ນີ້ກະອີງໃສ່ຕົວເລກສະຖິຕິເກນອາຍຸຂອງນັກຮຽນນີ້ກະ 20 ກວ່າຄົນພຸ້ນລະ. ໄດ້ ໂອ້ ສະແດງວ່າມັນນ້ອຍເກີນເນາະ. ແມ່ນ. ອໍ ພີ່ນ້ອງເອີຍ ຕົວນີ້ເນາະ ເປັນອາຄານ ປ.1 ຮອດ ປ.4. ນີ້ເນາະ ພີ່ນ້ອງເອີຍ ກະຊິປະມານນີ້ເນາະ. ນັກຮຽນກໍຍັງມາຮຽນປົກກະຕິບໍ່ນີ້? ແມ່ນ. ມາຮຽນປົກກະຕິທຸກ ໂດຍ ໂດຍ ທຸກຈັນເຖິງສຸກ. ມັນແບບຊີ້ມັນກະ ພີ່ນ້ອງເອີຍ ຄືເຫັນແຫຼະສະພາບ. ຫ້ອງທຳອິດອາດຊິຄວບ ປ.1 ກັບ ປ.2. ອໍ ແລ້ວຫ້ອງທີສອງນີ້ເປັນ ປ.3 ຫ້ອງສຸດທ້າຍນີ້ຊິເປັນ ປ.4. ແລ້ວ ປ.5 ແລ້ວໄປຂຶ້ນຢູ່ ບ້ານແສງຈັນ. ອອກເລີຍເນາະ. ນັບເບິ່ງ ທັງໝົດ 10 ລ້ານ 10 ລ້ານ 3 ແສນ ຫັກຄ່າບັນຊີນຳແດ່. ອ້າວ ໂອເຄ ພີ່ນ້ອງເອີຍເນາະ ເປີດພາບມາກໍຢູ່ທີ່ບ້ານໜອງທີເນາະ ພີ່ນ້ອງເອີຍ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ ພີ່ນ້ອງເນາະ. ທາງວາລາກໍໄດ້ຮັບມອບໝາຍ ຫຼືວ່າຈຸດປະສົງຂອງທາງແມ່ຕູ້ USA ເນາະ ພີ່ນ້ອງເນາະ ເພື່ອສົມທົບສ້າງໂຮງຮຽນຢູ່ທາງບ້ານໜອງທີ ພີ່ນ້ອງເອີຍເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເພິ່ນ ພີ່ນ້ອງເອີຍ ວາລາກໍໄດ້ເຮັດຕາມຈຸດປະສົງຂອງເພິ່ນ. ມື້ນີ້ກໍຊິໄດ້ ທາງວາລາກໍໄດ້ນັດເນາະ ທາງອຳນາດການປົກຄອງ ຫຼືວ່າທາງນາຍບ້ານເນາະ ພີ່ນ້ອງເອີຍ ມາຮັບເງິນ ຫຼືວ່າທາງວາລາຊິໄດ້ສົມທົບເຂົ້າໄປໃນການສ້າງສາໂຮງຮຽນໃຫ້ທາງນ້ອງໆເນາະ ຫຼືວ່າເດັກນ້ອຍທາງໝູ່ບ້ານນີ້. ແຕ່ກ່ອນເພິ່ນກໍເຂົ້າໂຮງຮຽນນີ້ແຫຼະພີ່ນ້ອງ ຮ້າງໆນີ້ແຫຼະພີ່ນ້ອງ. ດຽວຊິເຂົ້າໄປເບິ່ງເນາະ ໃຫ້ທຸກຄົນມາເບິ່ງ ໂຮງຮຽນເພິ່ນກໍບໍ່ມີເນາະ ກໍເປັນຕາອີ່ດູສົງສານນ້ອງໆເພິ່ນຢູ່ພີ່ນ້ອງເອີຍ. ນີ້ ແຕ່ກ່ອນກໍຊິປະມານນີ້ແຫຼະເນາະ ໂຮງຮຽນ. ອັນນີ້ກໍຫຼາຍປີແລ້ວແຫຼະພີ່ນ້ອງເອີຍ ເພິ່ນສ້າງຂຶ້ນມາເນາະ ມີຫ້ອງ ປ.1 ປ.2 ປ.3 ປະມານນີ້ແຫຼະພີ່ນ້ອງ. ໜ້າຈະເປັນຫ້ອງລວມໂຕນີ້ພີ່ນ້ອງເອີຍ ລວມນັກຮຽນ ມີ ປ.3 ປ.4 ພີ່ນ້ອງ ລວມກັນນະ ປ.1 ປ.2 ແລ້ວກໍ ປ.3 ປ.4 ຢູ່ນີ້ເນາະພີ່ນ້ອງເນາະ. ນັກຮຽນກໍຊິປະມານ 70-80 ນີ້ແຫຼະພີ່ນ້ອງ ຫຼືວ່າບໍ່ຮອດຊ້ຳເນາະ. ດຽວເຮົາຊິໄປສອບຖາມເບິ່ງທາງນາຍບ້ານເພິ່ນກ່ອນພຸ້ນເນາະ ວ່າເພິ່ນ ສ້າງໂຮງຮຽນນີ້ຄືບໜ້າໄປຮອດໃສແລ້ວເນາະພີ່ນ້ອງ. ນີ້ເນາະ ເພິ່ນກໍມາລວມໂຕກັນຢູ່ອັນນີ້ເນາະ. ສະບາຍດີເດີນາຍບ້ານ. ເຈົ້າ ເຈົ້າ ເຈົ້າ. ໂດຍ ສະບາຍດີແຕ່ລະຄົນ. ສະບາຍດີ. ໂດຍ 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 ສະບາຍດີ. ວ່າແລ້ວ ທາງນາຍບ້ານເພິ່ນກຳລັງຄຸຍໂທລະສັບຢູ່ພີ່ນ້ອງເອີຍ. ມາເປັນທີ່ຮຽບຮ້ອຍເນາະ. ສະບາຍດີເດີນາຍບ້ານເນາະ. ໂດຍ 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 ໂດຍ. ບ່າວຫຼ້າ ບ່າວຫຼ້າເນາະ. ໂດຍ ໂດຍ ໂດຍ. ເປັນຈັ່ງໃດເນາະ ຢູ່ດີມີແຮງເນາະ ຫຼັງຈາກທີ່ວ່າເຮົາມາບາງຊ່ວງໜ້າຝົນເນາະ. ເຈົ້າ. ກຳລັງຊິເປີດເທີມໃນຊ່ວງນັ້ນເນາະ. ແມ່ນ. ກໍໄດ້ມາມອບສົມທົບເຂົ້າໄປເນາະ. ກໍຖືວ່າໂຮງຮຽນນີ້ກໍມີຫຼາຍພາກສ່ວນຢູ່ເນາະ. ເຈົ້າ ເຈົ້າ. ອັນນ່າ ສົມທົບເຂົ້າມາ ແຕ່ວ່າຍັງບໍ່ທັນແລ້ວຈັກເທື່ອເນາະ. ແມ່ນ. ນີ້ພີ່ນ້ອງເອີຍ ກໍຍັງຂາດແຄນຫຼາຍຢ່າງຢູ່ເບິ່ງຊົງເນາະ ຫຼືວ່າແນວໃດ? ແມ່ນ. ຖາມທາງອັນນາຍບ້ານເພິ່ນກ່ອນ. ຄືຕອນນີ້ມີທາງຫຼາຍຊ່ອງຢູ່ດອກເນາະ ມາຖ່າຍເນາະ. ເຈົ້າ ເຈົ້າ. ຂໍຄວາມຊ່ວຍເຫຼືອທາງຊ່ອງສາວທິບບໍ່? ແມ່ນ ແມ່ນ ມີທັງຊ່ອງຢູທູບເບີ ສາວທິບ ທິບແຊນແນວ. ໂດຍ ໂດຍ ເພິ່ນກະ ທິບແຊນແນວ ຫຼືທິບໄຊຍະລິນບໍ່ ເພິ່ນຊື່ໃໝ່ ຫຼືຈັ່ງໃດ. ໂດຍ ໂດຍ. ມີທັງຜູ້ໃຫຍ່ທີ່ສະໜັບສະໜູນ ເພິ່ນກະທັງນັ້ນ ທັງແມ່ນາງ. ໂດຍ. ເພິ່ນກະໃຫ້ຄວາມຊ່ວຍເຫຼືອມາເບື້ອງຕົ້ນ. ໂດຍ ໂດຍ ດີແຫຼະ ເຈົ້າ ດີແຫຼະເນາະ ກໍດີໃຈນຳເນາະ. ເຈົ້າ. ແຕ່ວ່າ ແຕ່ຍັງບໍ່ໄດ້ສຳເລັດເທື່ອ. ຍັງບໍ່ທັນສຳເລັດເນາະ. ແມ່ນ. ແມ່ນໆ. ເພາະວ່າໂຄງຮ່າງຂອງໂຮງຮຽນນີ້ມັນກະເປັນມູນຄ່າທີ່ຫຼາຍ. ໂດຍ ໂດຍ ໂດຍ. ຫຼາຍອຸປະກອນທີ່ວ່າມາກໍ່ສ້າງນີ້ ຊິເປັນດິນບລັອກເນາະ ເປັນວົງກົບ ເຫຼັກ ປູນ ທັງແມ່ນາງ ແລະ ທັງອັນທິບ ເພິ່ນໄດ້ລົງມາ ສຳຫຼວດເບິ່ງ ສຳຫຼວດ ແລ້ວມາເອົາຂໍ້ມູນເບື້ອງຕົ້ນ. ອໍ. ເອົາແບບແຜນການກໍ່ສ້າງ ເກັບກຳຂໍ້ມູນເນາະ. ແມ່ນ. ວ່າເຮັດຫຍັງແດ່ ເຮັດຫຍັງແດ່ ແມ່ນ ເພິ່ນຊິເລີ່ມເຮັດໂຊນໃດກ່ອນ ຫຍັງປະມານນີ້ເນາະ. ແມ່ນ. ເພິ່ນກໍໄດ້ລົງມາແລ້ວ. ລົງມາແລ້ວກໍເພິ່ນກໍມີການສຳພາດໃນການກໍ່ສ້າງ ແລ້ວກໍມີລາຍລະອຽດໃນຂໍ້ມູນການກໍ່ສ້າງນັ້ນ. ບໍ່ວ່າຊິເປັນທັງໄລ່ມູນຄ່າການກໍ່ສ້າງ. ໂດຍ ໂດຍ. ໄລ່ມູນຄ່າຂອງດິນບລັອກ ວົງກົບ ເຫຼັກໂຄງຮ່າງເທພື້ນ ເຫຼັກໂຄງຮ່າງເທຄານຂອງໂຮງຮຽນ. ມັນກໍຫຼາຍບໍ່? ຫຼາຍ ຫຼາຍພໍສົມຄວນ. ແລ້ວກໍພ້ອມທັງອັນຄ່າມືຊ່າງ. ສະເພາະຄ່າມືຊ່າງນີ້ຕີໄປເກືອບ 100 ເລີຍແມ່ນບໍ່? ແມ່ນ. ເກືອບ 100 ລ້ານແລ້ວເນາະ. ແມ່ນ. ກໍຫຼາຍໆຊ່າງມາເບິ່ງ ເພິ່ນກໍຫຼາຍຄົນຕ່າງຕີມູນຄ່າຕ່າງກັນ ເນາະ. ບາງຄົນກໍ 200,000 ບາດ 200,000 ກວ່າບາດ. ອໍ. ບາງຊ່າງກໍແສນປາຍ. ຄ່ອນຂ້າງຈະໃຫຍ່ພໍສົມຄວນໂຮງຮຽນນີ້ເນາະ. ມັນຄືຊຸມເຈົ້າຊິເຮັດອັນນ່າ ປ.1 ຮອດ ປ.5 ເນາະ ແມ່ນບໍ່? ຄາດໝາຍກໍວ່າ ປ.1 ຮອດ ປ.5. ເອີ ດີ ແຕ່ວ່າ ດີ ດີ. ເປັນໂຮງຮຽນນີ້ເປັນໂຮງຮຽນມູນລະປະຖົມ. ເອີ ມູນລະປະຖົມ. ແຕ່ ປ.5 ແທ້ແມ່ນຢູ່ອັນແສງຈະເລີນ 1. ອໍ ຖ້າເກີດວ່າມັນໄກ ເຮົາກໍຍ້າຍມານີ້ກໍໄດ້. ຢູ່ຄຸ້ມດົງເທບ. ແມ່ນ ແມ່ນ ເພາະວ່າການສັນຈອນຂອງນັກຮຽນໃນບ້ານນີ້ ມັນກໍເດີນທາງໄປໝູ່ບ້ານໜຶ່ງ ມັນກໍພໍໄກພໍສົມຄວນແມ່ນບໍ່? ແມ່ນ. ບັດນີ້ມັນກໍ ມັນກໍ 2 ກິໂລກວ່າ. ມັນກໍເຮັດໃຫ້ນ້ອງໆນີ້ບໍ່ຢາກໄປໂຮງຮຽນນີ້ ຖ້າມັນໄກກັນເນາະ. ແມ່ນ. ຫຼືວ່າແນວໃດ? ຖ້າວ່າເຮັດຢູ່ໃນບ້ານ ກໍມີສ່ວນ ເອີ ເຮັດໃຫ້ ຖ້າວ່າເຮົາເຮັດໂຕນີ້ແລ້ວກໍ ເຮົາກໍອາດຊິຍ້າຍມາຢູ່ນີ້ເນາະ. ແຕ່ກໍອີງຕາມ ປ.1 ຮອດ ປ.5 ແມ່ນ ມັນກໍຊິສະດວກສະບາຍສຳລັບນ້ອງໆ. ແມ່ນ. ມັນກໍເຮັດໃຫ້ເຂົາຢາກຮຽນຂຶ້ນເນາະ. ແມ່ນ. ເພາະວ່າຕອນນັ້ນເດີນທາງຄ່ອນຂ້າງຈະໄກ 2 ກິໂລກວ່າ ຫຼື 3 ໂລເນາະ. ແມ່ນ. ເຮົາເບິ່ງລັກສະນະເນາະ. ແມ່ນຢູ່ ເວລານ້ຳທົ່ງນ້ຳຖ້ວມກໍໄປບໍ່ໄດ້ຊ້ຳຢູ່ນີ້ເນາະ. ແມ່ນແຫຼະ. ໜ້າຝົນໜ້າຝົນ ເພາະວ່າມັນເປັນອັນຊ່ວງເຊື່ອມຕໍ່ລະຫວ່າງທົ່ງນາກັບອັນໝູ່ບ້ານ. ໂດຍ ໂດຍ ໂດຍ. ມັນຊິມີການເປັນນ້ຳຂັງນ້ຳຖ້ວມ. ຖ້າເຮັດແລ້ວນີ້ກໍໂອເຄໄດ໋ເຮົາວ່າ. ແມ່ນແຫຼະ. ແຕ່ຄືວ່າແຫຼະ ມັນກໍໃຊ້ມູນຄ່າຫຼາຍ. ແຕ່ມື້ນີ້ກໍທາງວາລາກໍມີເງິນສົມທົບເຂົ້າມາເດີ. ເຈົ້າ. ໂອ້ ກໍຊິ ເອົາ 500 ດອນລາເດີ. ເຈົ້າ ເຈົ້າ. ເອົາ ໂດຍ. ຍິນດີນຳທີ່ວ່າມີນ້ຳໃຈເນາະ ຊ່ວຍເຫຼືອເກື້ອກູນ ປະກອບສ່ວນທຶນ. ໂດຍ ໂດຍ. ການສ້າງໂຮງຮຽນອາຄານຫຼັງໃໝ່ນີ້. ໂດຍ ໂດຍ ໂດຍ. ທາງບ້ານພ້ອມດ້ວຍເຖົ້າແກ່ແນວໂຮມການຈັດຕັ້ງບ້ານທີ່ເຫັນນີ້ແຫຼະ. ກະ ດີມົກດີໃຈນຳ. ໂດຍ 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 ໂດຍ. ເປັນຕົວແທນຄວາມປາກຄວາມເວົ້າ ໂດຍ ໃນບ້ານນີ້. ໂດຍ ໂດຍ. ຈັ່ງໃດກໍຕາມ ຊິເອົາເງິນຫ່ວງສ່ວນນີ້ມາເປັນທຶນສົມທົບໃນການກໍ່ສ້າງໂຮງຮຽນຫຼັງໃໝ່ນີ້ ໃຫ້ມັນ ໂດຍ ເກີດ ໃຫ້ມັນສຳເລັດ. ໂດຍ ໂດຍ. ຕາມ ກະຫຼາຍໆພາກສ່ວນເນາະ ເພິ່ນກໍຊ່ອຍເຂົ້າມາກໍດີເນາະ. ເຮົາວ່າລະກະ ເຖິງແມ້ຊິກຳລັງບໍ່ສູງ ແຕ່ວ່າກະ ເຈົ້າ ກະຊິຄ່ອຍຊ່ອຍໄປເລື້ອຍໆເນາະ. ເຈົ້າ. ຖ້າມັນ ຖ້າວ່າຜູ້ທີ່ເບິ່ງຄລິບ ຫຼືວ່າຜູ້ໃຫຍ່ເພິ່ນເອັນດູເມດຕາເນາະ ທາງນ້ອງໆ ຫຼືວ່າທາງໂຮງຮຽນນີ້ບໍ່ທັນແລ້ວ ຖ້າວ່າມີງົບເຂົ້າມາກໍຊິໄດ້ເອົາມາໃຫ້. ເຈົ້າ. ຄືວ່າຊີ້ແຫຼະເດີ. ເຈົ້າ. ເນາະ ແທ້ ແມ່ນ ຖ້າວ່າທາງວາລາກະມີງົບຈະໄດ້ເຂົ້າມາວ່າຊັ້ນຊະເນາະ. ເຈົ້າ. ຖ້າບໍ່ມີກະຄືວ່າແຫຼະ ມັນກະອີງຕາມເນາະ. ເຈົ້າ. ຜູ້ທີ່ເພິ່ນຢາກຊ່ອຍເນາະ. ເຈົ້າ. ຄືວ່າຊີ້ກະເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນ ຫຼືວ່າທາງ ເຈົ້າ ແມ່ຕູ້ຈາກທາງອາເມລິກາ ແລະ ທາງສະຫະລັດອາເມລິກາເນາະ. ເຈົ້າ. USA ພີ່ນ້ອງເອີຍ ເພິ່ນກະຊ່ອຍເຮັດຫຼາຍໆໝ່ອງຫຼາຍໆບ່ອນໄດ໋ ສ້າງສາບ້ານເມືອງເຮົານີ້ແຫຼະພີ່ນ້ອງເອີຍ. ເຈົ້າ. ຊ່ອຍເຫຼືອຄົນທຸກຍາກ ແລ້ວກະສ້າງວັດນຳແດ່ເນາະ ແລ້ວກະຈຸດປະສົງໂຕນີ້ເພິ່ນກະວ່າເອົາມາມອບສົມທົບທຶນສ້າງໂຮງຮຽນໃຫ້ທາງນ້ອງໆນີ້ແຫຼະ ໃຫ້ມີການສຶກສາເນາະ. ເຈົ້າ. ກະຄືເຮົາເວົ້າກັນຫັ້ນແຫຼະ ຖ້າໂຮງຮຽນມັນໃກ້ ເຂົາກະສະດວກສະບາຍມາ. ແມ່ນ. ຖ້າມັນໄກກໍ ໂອ້ຍ ໄປກໍບາງເທື່ອໄປບໍ່ຮອດໂຮງຮ່ຳໂຮງຮຽນຊັ້ນ ລີ້ໃນກາງປ່າກາງດົງເນາະ. ແມ່ນ. ໂຕນີ້ກໍເປັນສາເຫດໜຶ່ງອີກທີ່ວ່າ ແມ່ນ. ເປັນການເຮັດໃຫ້ນັກຮຽນເຮົາຂາດໃນການສຶກສາ. ແມ່ນ. ອັນນີ້ກໍເປັນການສົ່ງເສີມອີກທາງໜຶ່ງ ຖ້າມີ ແມ່ນ ຖ້າມີໂຮງຮ່ຳໂຮງຮຽນ ມັນກະຊິໄດ້ເດັກນ້ອຍ ແມ່ນ ລຸ້ນຕໍ່ລຸ້ນຕໍ່ລຸ້ນໄປເນາະ. ມັນກໍມີການສືບທອດກັນ ສືບທອດໄປເລື້ອຍໆ ແມ່ນໆ ເນາະ. ເອົາ ກໍເປັນການດີເນາະ. ເຈົ້າ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນເນາະ. ເຈົ້າ. ທາງ USA ເນາະ. ເອົາ ຂໍຂອບອົກຂອບໃຈ ຂໍຂອບອົກຂອບໃຈອີກເທື່ອໜຶ່ງທີ່ທາງ ແມ່ຕູ້ ແມ່ຕູ້ USA USA ຊິວ່າມີຄວາມເມດຕາ ສົງສານເນາະ ສົງສານກ່ຽວແກ່ກັບການ ສ້າງສາ ຢາກໄດ້ຂອງບ້ານ. ແມ່ນໆ ເພື່ອ ຢາກໃຫ້ໄປເປັນ ເປັນທຶນປັນຍາຂອງເດັກນ້ອຍຊາວບ້ານ ບ້ານໜອງທີນີ້ ທີ່ຂາດໃນການຮ່ຳຮຽນ ຄືທີ່ເຫັນໃນໂຮງຮຽນຫຼັງ ທີ່ໄດ້ສ້າງຕັ້ງຂຶ້ນມານີ້ ມັນກໍມີການຊຸດໂຊມເປ່ເພ ໂດຍ ຫຼາຍຢ່າງ ຈົນວ່າ ແມ່ນ ບໍ່ສາມາດຈະສິດສອນໄດ້ໃນລະດູຝົນພຸ້ນແຫຼະ. ແຕ່ກ່ອນຮົ່ວແລ້ວນະ ໂຮງຮຽນນີ້ເນາະ ແມ່ນ ນີ້ດ້ານຫຼັງນີ້ແຫຼະພີ່ນ້ອງເນາະ. ເມື່ອກ່ອນກໍໂຮງຮຽນຫຼັງດັ່ງກ່າວນີ້ກໍຊິຕັ້ງຢູ່ທາງຈຸດທິດຕາເວັນອອກຂອງບ້ານ ແຕ່ອີງໃສ່ສະພາບຄວາມເປັນຈິງແລ້ວ ໂຮງຮຽນກໍຊຸດໂຊມ ແລ້ວກໍພື້ນທີ່ໃນການປຸກສ້າງຫັ້ນມັນກໍຄັບແຄບ ໂດຍ ມັນກໍເປັນທົ່ງນາ ໂດຍ ກໍເລີຍຊາວບ້ານພ້ອມໃຈກັນຕັດສິນໃຈມາປຸກສ້າງຢູ່. ອັນນີ້ຫາມມາບໍ່ ຫຼືວ່າ ຫາມ ຫາມມາແຕ່ພຸ້ນເນາະ. ແມ່ນ ໆ ໂອ້ ໃຊ້ຄົນເບິດໝູ່ບ້ານເລີຍບໍ່? ແມ່ນໆ ດ້ວຍຄວາມສາມັກຄີກັນນີ້. ມາແລ້ວ ມາໂຮງຮຽນ ຫຼັງນ້ອຍຫາມ. ອໍ ເປັນແຕ່ຫຼັງນ້ອຍບໍ່ຫາມມາ? ທັງຫາມທັງມ້າງ. ຄິດວ່າຫາມມາແຕ່ໃຫຍ່ໆ ນີ້ ດຽວຫຼັງຊຸມນ້ອຍນີ້ຫາມມາໝົດ. ອໍ ສີ່ແຕ່ຕົ້ນນ້ອຍກໍເລີຍວ່າ ຫາມ. ອໍ ໂດຍ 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 ອັນນີ້ກະ ສະຖານທີ່ ໂດຍ ເດີ່ນໂຮງຮຽນນີ້ກະຍັງກໍໄດ້ມີການເປົ່າແປ້ນ ເພາະວ່າອີງໃສ່ທຶນຮອນນີ້ແຫຼະ. ກຳລັງຂອງບ້ານກໍ ສະແດງວ່າຍັງຂາດແຄນຫຼາຍຢ່າງຢູ່. ແມ່ນໆ ພີ່ນ້ອງເອີຍ ຂາດແຄນຫຼາຍຢ່າງຢູ່ພີ່ນ້ອງເອີຍ. ແມ່ນ ຄືນີ້ແຫຼະພີ່ນ້ອງເອີຍ ໃຜທີ່ໄດ້ເບິ່ງຄລິບນີ້ເນາະ ເຈົ້າ ຫຼືວ່າຢາກສົມທົບຊ່ວຍເຫຼືອ ຄື ສ້າງ ໂຮງຮຽນອະນຸບານເນາະ ຫຼັງຂອງບ້ານນີ້ກໍນີ້ແຫຼະ ນີ້ທີ່ເຫັນນີ້. ໂອ້ ຕໍ່ກັນນີ້ບໍ່? ນີ້ເດ້ ນີ້ ນີ້. ໂອ້ ບ່ອນເດັກນ້ອຍຫຼິ້ນນີ້. ອະນຸບານບໍ່ໂຕນີ້? ໂອ້ ໄປເບິ່ງວ່າອະນຸບານນະ. ເອົາ ໂຮງຮຽນອະນຸບານເນາະນີ້. ມັນເປັນກະຕ໊ອບເລີຍເດ້ນີ້ເນາະ. ພີ່ນ້ອງເອີຍ ຄູອາຈານນີ້ຈັກຄົນສອນຢູ່ນີ້ນີ້? ມີສີ່ຄົນ. ແມ່ນ. ປະກອນຂອງໂຮງຮຽນອະນຸບານ ມີແຕ່ກ້ອງໜ່ວຍໜຶ່ງ. ອໍ ມີກະດານ ອຸປະກອນ ທາງໂຮງຮຽນນີ້ກໍເພໆ ຄືທີ່ເຫັນນີ້ແຫຼະ. ໂອ້ຍ ເຮົາຄິດວ່າສາລາພັກເຊົານີ້ ບໍ່ແມ່ນເນາະນີ້ ມັນເປັນໂຮງຮຽນເນາະ ອະນຸບານເນາະ. ອະນຸບານ. ໂອ້ ແລ້ວ ປົກກະຕິນີ້ ອະນຸບານນີ້ເອົາມາພັກໄດ້ຈັກຄົນນີ້? ຢູ່ນີ້ບໍ່? ແມ່ນ. ຢູ່ນີ້ກະອີງໃສ່ຕົວເລກສະຖິຕິ ອັນເກນອາຍຸຂອງອັນນັກຮຽນນີ້ກະ 20 ກວ່າຄົນພຸ້ນນະ. ໄດ້ ໂອ້ ສະແດງວ່າມັນນ້ອຍເກີນເນາະ. ແມ່ນ. ອໍ ພີ່ນ້ອງເອີຍ ຕົວນີ້ເນາະ ເປັນອາຄານ ປ.1 ຮອດ ປ.4. ໂຕະຕັ້ງກະດານດຳກໍຄືເຫັນຢູ່ນະ ມັນກໍມີ. ໂດຍ ໂດຍ ໂດຍ. ໂອເຄ. ນີ້ເນາະ ພີ່ນ້ອງເອີຍ ກະຊິປະມານນີ້ເນາະ. ນັກຮຽນກໍຍັງມາຮຽນປົກກະຕິບໍ່ນີ້? ແມ່ນ. ຮຽນປົກກະຕິທຸກ ໂດຍ ໂດຍ ທຸກຈັນເຖິງສຸກ. ກະດານ ມັນແບບຊີ້ມັນກະ ພີ່ນ້ອງເອີຍ ຄືເຫັນແຫຼະສະພາບ. ຫ້ອງທຳອິດອາດຊິຄວບ ປ.1 ກັບ ປ.2. ອໍ ແລ້ວຫ້ອງທີສອງນີ້ເປັນ ປ.3 ຫ້ອງສຸດທ້າຍນີ້ຊິເປັນ ປ.4. ແລ້ວ ປ.5 ແລ້ວໄປຂຶ້ນຢູ່ ບ້ານແສງຈະເລີນ. ແສງຈະເລີນ. ແຕ່ຢູ່ນີ້ກໍເປັນຈຸດບ້ານແສງຈະເລີນຄືກັນ ແຕ່ວ່າເປັນຄຸ້ມ ເປັນຄຸ້ມດົງເທບ ຄຸ້ມສະອາດ ຄຸ້ມໜອງທີ ກໍລວມບ້ານກັນເປັນແສງຈະເລີນ. ເພາະວ່າບ້ານເຮົາມັນເປັນບ້ານນ້ອຍ. ແມ່ນ. ບ້ານນ້ອຍລວມບ້ານໃຫຍ່ບໍ່? ແມ່ນ ມັນມີສາມບ້ານລວມກັນເປັນແສງຈະເລີນ. ຂອງເຈົ້ານີ້ ໃນຊຸມຊົນໝູ່ບ້ານເຮົານີ້ມັນຈັກຫຼັງຄາເຮືອນນະ? ຕອນນີ້ກໍຕົກຢູ່ໃນ 70 ລະ. 70 ຫຼັງຄາ. ກໍຖືວ່າເປັນໝູ່ບ້ານບໍ່ໃຫຍ່ປານໃດ ແຕ່ວ່າ ແມ່ນ ກໍພ້ອມພຽງກັນເນາະ. ແມ່ນ ເຮົາກໍເລີ່ມຂະຫຍາຍໂຕມາຫວ່າງປີ 2000. ເມື່ອກ່ອນປັດຈຸບັນນີ້ຊິຕົກຢູ່ໃນປະມານ 40 50 40 ຕົ້ນໆ. ອໍ 40 ແລ້ວກໍພໍມີ ມີຂະຫຍາຍຄອບຄົວ. ແມ່ນ. ຂະຫຍາຍແບບວ່າເອົາລູກເອົາຜົວ ແມ່ນ ອອກເຮືອນຕ່າງ. ແມ່ນ. ປະມານນີ້ເນາະ ກໍເຮັດໃຫ້ການ ຂອງປະເທດຊາດບ້ານເມືອງກໍຈະມີການຂະຫຍາຍໂຕ. ໂດຍ ຂະຫຍາຍໂຕຂອງອັນ ແມ່ນ ວ່າງ່າຍພົນລະເມືອງຫັ້ນແຫຼະ ແມ່ນ ກໍຊິຂະຫຍາຍອອກດິນໃຜດິນມັນ ຂະຫຍາຍໄປເລື້ອຍ ອີກບໍ່ເກີນອີກຈັກ 10 ປີຊິບໍ່ຮອດ ກໍຮອດຢູ່ດອກ 100 ຫຼັງຄາ ເຮົາເບິ່ງນີ້ເນາະ. ຕົວນີ້ເປັນເລົ້າ. ໂອ້ ເປັນ ເລົ້າໂຄງການເນາະ. ເລົ້າຂອງໂຄງການ ໂຄງການອັນ ອາຫານທ່ຽງ ແມ່ນ ຂອງທາງລັດຖະບານເພິ່ນເນາະ. ແມ່ນ. ລັດຖະບານເພິ່ນຊ່ວຍເຫຼືອພີ່ນ້ອງເອີຍ. ແມ່ນ ຕົວນີ້ເປັນບ່ອນກິນເຂົ້າຂອງເດັກນ້ອຍ. ບ່ອນເຮືອນຄົວ ຄົວນ້ອງໆເນາະ. ບ່ອນກິນເຂົ້າ ກໍໃຊ້ງານປົກກະຕິບໍ່? ແມ່ນ. ທຸກຈັນເນາະ. ແມ່ນ. ຄົວອາຫານທ່ຽງ ເຮົາໃຫ້ແຕ່ອາຫານທ່ຽງເຂົາເນາະ. ເຈົ້າ. ອໍ ກໍໂອເຄຢູ່ພີ່ນ້ອງເອີຍເນາະ. ແລ້ວກໍມີທັງອັນ ນ້ຳ ນ້ຳ ບາດານບໍ່? ແມ່ນ. ອັນນີ້ແມ່ນມັນບໍ່ນ້ຳບາດານບໍ່ນີ້? ແມ່ນໆ ແລ້ວເອົາຂຶ້ນແທ່ງ. ລະບົບໂຊລາເຊວເນາະ. ເພິ່ນໄດ້ລົງມາເຮັດໃຫ້. ທາງອັນ ໂຄງການຂອງອາຫານທ່ຽງນີ້ແຫຼະ. ທາງ ໂຄງການຂອງລັດເນາະ ເພິ່ນຊ່ອຍ. ສວນຄົວ. ພີ່ນ້ອງ ຄົວໂຮງຮຽນບໍ່ນີ້? ແມ່ນ. ຄືປູກໜ້ອຍແທ້ບັດນີ້. ຄົວໂຮງຮຽນ ເຫຼືອແຕ່ຜັກອັນນີ້ເນາະພີ່ນ້ອງເອີຍ. ຄຳວ່າຂະຫຍາຍຕໍ່ນີ້ກໍໃຫ້ນ້ອງໆເພິ່ນປູກຜັກບົ້ງຫັ້ນແຫຼະດີ. ແມ່ນ. ເຮົາວ່າຜັກບົ້ງນີ້ມັນຊິຕັດແປງນັ້ນ ມັນຊິເກີດໃໝ່ຕະຫຼອດເດ້. ຜັກບົ້ງຜັກບົວນີ້ຊິມີໝົດເລີຍ. ລະດູ ກໍຢາກໃຫ້ເພິ່ນປູກໃໝ່ຄືຊິດີ ໜານຜັກບົ້ງຫັ້ນນະ. ແມ່ນ. ສ່ວນຫຼາຍເຮົາເອົາແຕ່ໜານຜັກບົ້ງກໍໄດ້ ພໍໄດ້ຜັດກັບໃສ່ເຂົ້າໃຫ້ເຂົາຫັ້ນນະ. ແມ່ນ. ເພື່ອມີຜັດ ມີ ສົມມຸດວ່າມີໄຂ່ແລ້ວເຮົາຜັດຜັກບົ້ງໃສ່ ມັນກໍເປັນອັນອາຫານທ່ຽງຂອງເຂົາໄດ້ເລີຍໄດ໋ນີ້ເນາະ. ເຈົ້າ ແມ່ນ. ແຕ່ວ່າມັນ ຜັກບົ້ງນີ້ມັນກໍຊິໝົດເກນອາຍຸມັນ ກໍເພິ່ນກໍກຳລັງເພາະພັນໃໝ່. ເພາະພັນໃໝ່ອີກໄດ້ເນາະ. ເພາະພັນໃໝ່ອີກ. ໂດຍ ໂດຍ. ອາຈານເຮົາກໍເພິ່ນເປັນຜູ້ດູແລເບິ່ງແຍງ. ກໍເພາະພັນໃໝ່. ເອົາ ຈັ່ງໃດກະສູ້ຕໍ່ໄປເດີທາງໃນບ້ານ. ເຈົ້າ. ທາງວາລາກະຊິໄດ້ສົມທົບມອບເງິນກ່ອນພີ່ນ້ອງເອີຍ ໃຫ້ທາງອັນອຳນາດການປົກຄອງເພິ່ນກ່ອນເນາະ ເພາະວ່າຈຸດປະສົງຂອງອັນແມ່ຕູ້ເພິ່ນ ເພິ່ນກໍຢາກຊ່ວຍອັນນ່ານີ້ແຫຼະ ຊ່ວຍເຫຼືອໝູ່ບ້ານ ຊ່ວຍເຫຼືອສັງຄົມພີ່ນ້ອງເອີຍ ຊ່ວຍເຫຼືອຄອບຄົວຄົນທຸກຍາກນຳແດ່ ຊ່ວຍເຫຼືອວັດ ຊ່ວຍເຫຼືອວາພີ່ນ້ອງເອີຍເນາະ. ອັນນີ້ກໍຊ່ວຍພັດທະນານ້ອງໆເນາະ ໃນການຮ່ຳຮຽນ ກໍຖືວ່າເປັນການດີເນາະ. ເອົາ ບັດນີ້ບ່າວຫຼ້າກໍຊິໄດ້ໄປມອບເງິນກ່ອນພີ່ນ້ອງເອີຍ. ໂອເຄ ໂອເຄພີ່ນ້ອງ ທາງບ່າວຫຼ້າກໍຊິໄດ້ມອບເງິນຈຳນວນ 500 ຫຼຽນເດີ. 500 ຫຼຽນ ທຸກມື້ນີ້ມັນກະຄືວ່າເງິນຫຼຽນເພິ່ນກໍຫຼຸດລົງແດ່ ມັນກໍຊິຖືກ ອັນນ່າ ຫຼຽນໜຶ່ງ 21 ພັນເນາະ ມັນກະຫັກຄ່ານັ້ນຄ່ານີ້ ມັນກໍຊິຖືກຢູ່ 10 ລ້ານ ປະມານ 3 ແສນເນາະ 3 ແສນ ຫຼື 4 ແສນນີ້ແຫຼະເນາະ. ໃນທາງອັນ ໃນບ້ານນັບເດີ. ອອກເລີຍເນາະ. ນັບເບິ່ງ ທັງໝົດ 10 ລ້ານ 10 ລ້ານ 3 ແສນ ຫັກຄ່າບັນຊີນຳແດ່. ຖ້າມັນບໍ່ພໍສ່ວນໃດ ກະດຶງໄປສ່ວນນັ້ນກະໄດ້. ຖ້າເກີດວ່າມີທາງອັນຜູ້ໃຫຍ່ທາງຊ່ອງສາວອັນ ສາວຫຍັງນະ ສາວທິບເນາະ. ແມ່ນ. ຖ້າເພິ່ນເຮັດໂຕນີ້ໃນສ່ວນປູກນີ້ກະດີຄືກັນ ແຕ່ວ່າຂອງເຮົາກະສົມທົບເຂົ້າໄປນີ້ກະ ມີແຕ່ວ່າມັນບໍ່ພໍດ້ານໃດ ເຮົາກໍດຶງໄປໃສ່ ຖ້າບໍ່ພໍ ຄ່າສ້າງບໍ່ພໍ ອັນນ່າ ຄ່າປູນຄ່າຫຍັງກະເອົາໂຕນີ້ແຫຼະ ເອົາໄປໃສ່ເລີຍແຫຼະ ສົມທົບກັບຊຸເພິ່ນແຫຼະເດີ. ກະດີຄືກັນ. ປົກກະຕິວັນເຂົ້າໂຮງຮຽນນີ້ກະ ເດັກນ້ອຍກະຄືຊິຫຼາຍຢູ່ເນາະ. ມັນເປັນວັນຢຸດ ວັນພັກ. ອໍ ທາງນາຍຄູເພິ່ນກໍມາຮ່ວມງານນຳເນາະ. ແມ່ນ. ມາຮ່ວມ. ມາພັກ. ສະບາຍດີເດີ. ສະບາຍດີ. ນາຍຄູອາຈານ. ມີຈັກຄົນຄູ? ສີ່ຄົນ. ສີ່ຄົນເນາະ. ຄົບແລ້ວ. ຄົບແລ້ວເນາະ. ໃນຈຳນວນເງິນທີ່ ສົມທົບເຂົ້າມາ. ສົມທົບທຶນ. ເອົ້າ ກະ 10 ລ້ານ 3 ແສນ. ໂດຍ ໂດຍ ໂດຍ. ກ່ອນອື່ນເບິດ ທາງວາລາກະຊິໄດ້ໃຫ້ທາງອັນອຳນາດການປົກຄອງ ຫຼືວ່າທາງນາຍບ້ານເພິ່ນ ຂອບບຸນຂອບຄຸນທາງແມ່ຕູ້ເດີ ແມ່ຕູ້ USA ພີ່ນ້ອງເອີຍ. ເຈົ້າ ເອົາ ສະບາຍດີ. ອັນນີ້ກໍຂໍຂອບອົກຂອບໃຈເນາະ ຂອບຄຸນທາງອັນແມ່ຕູ້ USA ເນາະ. ໂດຍ ໂດຍ ໂດຍ. ທີ່ໄດ້ມີນ້ຳໃຈ ເປັນບຸນເປັນກຸສົນ ສ້າງທຶນສົມທົບໃນການກໍ່ສ້າງໂຮງຮຽນຫຼັງໃໝ່ນີ້ ທີ່ຊາວບ້ານເມືອງຈະເລີນ ຫຼືວ່າໜອງທີ ກຸ່ມໜອງທີເນາະ ທີ່ວ່າສ້າງຂຶ້ນມາໂດຍທີ່ວ່າບໍ່ທັນໄດ້ສຳເລັດໃນໂຄງຮ່າງຂອງອາຄານໂຮງຮຽນດັ່ງກ່າວນີ້. ເງິນທຶນທີ່ໄດ້ມາປະກອບສ່ວນນີ້ ຖືວ່າຊິໄດ້ອັນເອົາໄປນຳໃຊ້ ມັນເກີດຜົນປະໂຫຍດ. ໂດຍ ໂດຍ. ໃຫ້ມັນສຳເລັດໃນຄວາມຕັ້ງໃຈຂອງຊາວບ້ານ ເນາະ ພ້ອມໝົດທຸກໆຄົນທີ່ໃຫ້ມັນເປັນ ໂດຍ ໂດຍ. ອັນນັ້ນເປັນພູມປັນຍາຂອງເດັກນ້ອຍທີ່ຈະໄດ້ເຂົ້າມາສຶກສາຮ່ຳຮຽນໃນໂຮງຮຽນອາຄານຫຼັງໃໝ່ທີ່ໄດ້ສ້າງຂຶ້ນມານີ້ ເພື່ອເສີມສ້າງອັນນ່າ ເດັກນ້ອຍ ແມ່ນ ໃຫ້ມີຄວາມຮູ້ເນາະ ແມ່ນ ແລ້ວກໍພັດທະນາເຈົ້າຂອງໄດ້ເນາະ. ແມ່ນໆ. ໂດຍ ໂດຍ ໂດຍ. ເຈົ້າ. ຈັ່ງຊັ້ນກໍ ຂອບບຸນຂອບຄຸນເນາະ ຂອບຄຸນເນາະ ທາງອັນແມ່ຕູ້ເພິ່ນ. ແມ່ນ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນເດີ ທາງແມ່ຕູ້ເນາະ ແລ້ວກະຄອບຄົວເພິ່ນເນາະ ກໍຂໍໃຫ້ທາງແມ່ຕູ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເດີ ປາສະຈາກໂລກໄພໄຂ້ເຈັບເດີ ທາງແມ່ຕູ້ເນາະ. ບຸນຮັກສາເທວະດາຄຸ້ມຄອງ ທາງແມ່ຕູ້ເພິ່ນກໍໃຫ້ຢູ່ເຢັນເປັນສຸກ ມີແຕ່ຄວາມສຸກກາຍສະບາຍໃຈ ນອນລ່ຳລວຍເງິນທອງເດີ ສາທຸເນາະ. ເອົ້າ ຂໍ ອບໃຈນາຍບ້ານອີກທີໜຶ່ງເນາະ. ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເດີ. ເຈົ້າ ກະຄືເຮົາໄດ້ມອບເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ ແລະກະຊິໄດ້ໃຫ້ທາງອັນອຳນາດການປົກຄອງບ້ານເພິ່ນນີ້ແຫຼະ ຈັດສັນງົບປະມານເຫຼົ່ານີ້ໃຊ້ໃຫ້ມັນເປັນປະໂຫຍດ ຄືເພິ່ນເວົ້າມານີ້ແຫຼະເນາະ ໃນເບື້ອງຕົ້ນເນາະ. ທາງວາລາກະດີໃຈນຳ. ເອົາ ຖ້າວ່າມີຄວາມຄືບໜ້າຈັ່ງໃດຕໍ່ກະຊິໄດ້ແວະມາຢ້ຽມຢາມເນາະ. ເຈົ້າ ແລ້ວກະຖ້າເກີດວ່າມີການອັນພາກມາສົມທົບກະ ວາລາກະຍິນດີຄືເກົ່າ ເພາະວ່າທາງເພິ່ນຍັງຂາດແຄນຫຼາຍເນາະ. ແມ່ນ ໃຜຢາກຊ່ອຍກະຍິນດີຄືເກົ່າພີ່ນ້ອງ. ເຈົ້າ ອັນນີ້ກະຊ່ອຍພັດທະນາອັນຄົນເນາະ ຫຼືວ່າພັດທະນານ້ອງໆເພິ່ນໃຫ້ມີຄວາມຮູ້ຄວາມສາມາດເນາະ. ແມ່ນ ແຕ່ກ່ອນກະລຳບາກໃນການເຂົ້າໂຮງຮຽນຫັ້ນແຫຼະ ໂຮງຮຽນປູກຝັງ ໜ້າຝົນກະຈົນຮຽນບໍ່ໄດ້ເນາະ ຄືສະພາບທີ່ເຫັນນະເນາະ. ແມ່ນບໍ່ອາຈານ? ໂດຍ ເອົາ ກະມີແຕ່ວ່າສູ້ຕໍ່ໄປເດີ. ເອົາ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ. ຄລິບນີ້ກະຊິໄດ້ຂໍຈົບກ່ອນເນາະ ແຕ່ພຽງເທົ່ານີ້ ເພາະວ່າທາງວາລາກະຍັງຕິດພາລະກິດໄວ້ຢູ່ທາງພຸ້ນແຫຼະ ຄອບຄົວຄົນທຸກຍາກທາງພຸ້ນແຫຼະ ທາງສາວລີ ແລ້ວກະແມ່ລູກອ່ອນຫຼາຍໆຄົນພີ່ນ້ອງເອີຍເນາະ ຊິໄດ້ໄປຊ່ວຍເຫຼືອເພິ່ນຄືເກົ່າແຫຼະພີ່ນ້ອງ. ໂອເຄ ກະຊິໄດ້ຂໍຕົວລ່ຳລາໄປກ່ອນ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ເຈົ້າ ເຈົ້າ ແລະສະຫວັດດີ ພໍ້ກັນໃໝ່ເນາະ. ບາຍບາຍ ໂດຍ ໂດຍ ໂອເຄ.